ສະບາຍດີພີ່ນ້ອງຄົນລາວທຸກຄົນ, ພົບກັນໃນແລງວັນພະຫັດ ວັນທີ 28 ພຶດສະພາ 2026 ໃນເວລາ 5 ໂມງ ຖ່າຍທອດຈາກສະຫະລັດອາເມລິກາ ເພື່ອໄປເຖິງພີ່ນ້ອງຄົນລາວຂອງພວກເຮົາທຸກຫົນທຸກແຫ່ງ. ປະເດັນໃນການເມືອງມື້ນີ້ກໍຈະມາເວົ້າກ່ຽວກັບວິທີການ ການຂັບໄລ່ລະບອບຜະເດັດການ ຫຼືວ່າການຂັບໄລ່ລັດຖະບານຜະເດັດການ communist regime ຢູ່ໃນປະເທດລາວ ອອກຈາກອຳນາດການປົກຄອງ. ເຮົາກໍເຄີຍເວົ້າໃຫ້ພວກທ່ານໄດ້ຟັງວິທີການ, ແຕ່ມື້ນີ້ຈະມາເວົ້າຢ້ຳອີກ ເພື່ອຄວາມຊົງຈຳໃຫ້ຄົນລາວທຸກຄົນຜູ້ທີ່ພ້ອມແລ້ວທີ່ຈະຮ່ວມມືກັບລັດຖະບານລາຊະອານາຈັກລາວ ເພື່ອກອບກູ້ເອົາເອກະລາດ, ອະທິປະໄຕ ແລະ ປະຊາທິປະໄຕຂອງຄົນລາວເຮົາຄືນມາ. ໄລຍະ 50 ປີຜ່ານໄປ, ພັກຄອມມູນິດແກ້ວແດງ ຮ່ວມກັບພັກຄອມມູນິດລາວແດງ ເຂົ້າຍຶດອຳນາດຂອງຄວາມເປັນລາວ, ເຂົ້າຍຶດອຳນາດຂອງຄວາມວ່າປະຊາທິປະໄຕຂອງຄົນລາວ ຕັ້ງແຕ່ວັນທີ 2 ທັນວາ 1975 ເປັນຕົ້ນມາ. ຄົນລາວບໍ່ມີສິດປາກເວົ້າ, ຄົນລາວບໍ່ມີສິດຊີ້ນຳ, ຄົນລາວບໍ່ມີສິດຈັກຢ່າງ. ທຸກຄົນ ບໍ່ວ່າແຕ່ລາວໃນລາວນອກ ຕ້ອງຮັບຟັງຄຳສັ່ງ ແລະ ປະຕິບັດຕາມໂຄງການຂອງລັດຖະບານຄອມມູນິດເຣຈິມ ຄືລັດຖະບານຜະເດັດການ ສປປ ລາວ ໃນປັດຈຸບັນນີ້. ໃນໄລຍະ 50 ປີຜ່ານໄປ, ຝ່າຍລັດຖະບານຝ່າຍຂວາກໍບໍ່ໄດ້ນິ່ງຢູ່ນອນດາຍ, ນັບຕັ້ງແຕ່ມື້ຖືກຍຶດອຳນາດໄປໃນວັນທີ 2 ທັນວາ 1975 ລັດຖະບານຝ່າຍຂວາກໍພະຍາຍາມຈະແກ້ໄຂບັນຫາທີ່ໄດ້ເຊັນສັນຍາກັນໄວ້ໃນໂຄງການ 18 ຂໍ້ ທັງສອງຝ່າຍ ຊຶ່ງຮ້ອງວ່າ ລາວໂຮມລາວ. ລາວໂຮມລາວ ເປັນຄຳເວົ້າອັນທີ່ສູງສົ່ງ, ເປັນຄຳເວົ້າອັນທີ່ຖືກຫູທັງສອງຝ່າຍ, ຈຶ່ງໄດ້ເຊັນສັນຍາກັນລົງໄວ້ ມີໂຄງການ 18 ຂໍ້ ເພື່ອຍຶດໝັ້ນທັງສອງຝ່າຍ ແລະ ປະຕິບັດທັງສອງຝ່າຍ. ແຕ່ມັນເປັນແຄ່ແຕ່ໂຄງການຫຼອກລວງຂອງພັກຄອມມູນິດຜະເດັດການເທົ່ານັ້ນ ທີ່ຢາກຈະເຊື່ອມໂຍງເຂົ້າມາຢູ່ພາຍໃນລັດຖະບານລາຊະອານາຈັກ ເພື່ອວາງແຜນການຍຶດອຳນາດ. ແຄ່ແຕ່ 2 ປີຜ່ານໄປ ເຂົາກໍທຳໄດ້ສຳເລັດ, ເພາະວິທີການທີ່ເຂົາທຳນັ້ນເປັນວິທີການທີ່ໂຫດຫ້ຽມ, ເປັນວິທີການທີ່ຂ້າລ້າງໂຄດ, ຂ້າລ້າງເຜົ່າພັນ, ໃຊ້ວິທີການຜະເດັດການໂດຍການນອງເລືອດ ພີ່ນ້ອງ, ໂດຍການນອງເລືອດ ເຊິ່ງຝ່າຍໜຶ່ງ ຝ່າຍລັດຖະບານຝ່າຍຂວາ ບໍ່ມີວິທີທາງຈະຕໍ່ສູ້ໄດ້ ເພາະໄດ້ເກັບອາວຸດເຂົ້າສາງໝົດແລ້ວ. ອີງໃສ່ໂຄງການ 18 ຂໍ້ ທັງສອງຝ່າຍຕ້ອງປົດອາວຸດ ແລະ ເກັບອາວຸດເຂົ້າສາງລັອກໄວ້. ແຕ່ຝ່າຍໜຶ່ງ ຄືຝ່າຍແກ້ວແດງ, ຝ່າຍແກ້ວຄອມມູນິດ ທີ່ລີ້ເຊື່ອມຢູ່ນຳປ່າດົງພົງໄພຕາມເຂດຊົນນະບົດ ຊຶ່ງບໍ່ໄດ້ຖືກກວາດລ້າງ ໄດ້ມີຄຳສັ່ງໃຫ້ຍຶດອຳນາດຂອງລັດຖະບານຝ່າຍຂວາ. ອັນນີ້ຄືເຫດການທີ່ມັນເກີດຂຶ້ນໂດຍບໍ່ມີຄວາມຍຸຕິທຳ, ບໍ່ມີຄວາມເປັນທຳຕໍ່ຄົນລາວທັງປະເທດ. ດ້ວຍເຫດນີ້ ລັດຖະບານຝ່າຍຂວາ ນັບຕັ້ງແຕ່ລຸ້ນແລກ, ລຸ້ນທຳອິດ ເພິ່ນກໍມີຄວາມພະຍາຍາມຕົກລົງປົງໃຈ, ພະຍາຍາມຈະແກ້ໄຂສົນທິສັນຍາຂຶ້ນມາໃໝ່, ແຕ່ກໍບໍ່ໄດ້ຜົນສຳເລັດ. ຈົນທຸກຢ່າງມັນເຢັນໄປ, ທຸກຢ່າງມັນຕາຍໄປ, ເຮັດໃຫ້ຄົນລາວຝ່າຍລາຊະອານາຈັກມີຄວາມອ່ອນເພຍ, ທາງດ້ານການເມືອງ, ບໍ່ຢາກສົນໃຈຈະເຂົ້າມາຕໍ່ສູ້ກັບລະບອບຜະເດັດການຄອມມູນິດອີກຕໍ່ໄປ. ພາກັນຫຼັ່ງໄຫຼກັບຄືນປະເທດ ໄປຮ່ວມມືກັບພັກຄອມມູນິດ ເຊິ່ງເປັນໜ້າເສຍດາຍ, ເສຍດາຍທີ່ຄົນດີ ມີສິນທຳ ໄດ້ປ່ຽນໃຈເຂົ້າໄປຢູ່ກັບພວກໂຈນຂອງແຜ່ນດິນ. ນີ້ຄືການເມືອງທີ່ມັນຜ່ານໆມາໃນ 50 ປີ. ແລະ ມື້ນີ້ຂ້າພະເຈົ້າຈະຂໍມາຍ້ອນຄືນວ່າ ເຮົາຈະແກ້ໄຂວິທີໃດ? ໃນເມື່ອລັດຖະບານລຸ້ນໜຶ່ງລຸ້ນສອງນີ້ເພິ່ນເຮັດໄປແລ້ວ, ລັດຖະບານຝ່າຍຂວານີ້ເພິ່ນບໍ່ສາມາດ, ຈົນເວົ້າເຖິງສະຖາບັນລ້ານຊ້າງຮົ່ມຂາວກໍຍົກທຸງຂາວ. ອັນນີ້ເວົ້າໄດ້ ເພາະຂ້າພະເຈົ້າໄດ້ກາບລອງໄປແລ້ວ ແລະ ຫຼາຍຄະນະ ຫຼາຍອົງການຜ່ານໆມາກໍເຄີຍກາບລອງໄປແລ້ວ. ແຕ່ສະຖາບັນລ້ານຊ້າງຮົ່ມຂາວປະຕິເສດ ບໍ່ຫຼິ້ນການເມືອງ. ຖ້າລ້ານຊ້າງຮົ່ມຂາວບໍ່ຫຼິ້ນການເມືອງ, ຖ້າລ້ານຊ້າງຮົ່ມຂາວບໍ່ອອກມາເປັນຫົວເຮືອ, ຖ້າລ້ານຊ້າງຮົ່ມຂາວບໍ່ອອກມາດຳເນີນໂຄງການຂັບໄລ່ລັດທິຜະເດັດການຄອມມູນິດເຣຈິມນີ້, ທຸກຢ່າງມັນກໍຈະສິ້ນສຸດລົງ, ສິ້ນສຸດລົງ. ຄອມມູນິດກໍຈະຍຶດອຳນາດໄປຕະຫຼອດການ ແລະ ຜູ້ຈະໄດ້ຜົນປະໂຫຍດຫຼາຍທີ່ສຸດກໍຄືແກ້ວແດງ, ເພາະແກ້ວແດງມີໂອກາດຈະຍຶດເອົາປະເທດລາວ, ຍຶດເອົາດິນແດນລາວຂຶ້ນເປັນຂອງແກ້ວໃນອະນາຄົດ. ຫຼາຍຄົນບໍ່ເຊື່ອຂ້າພະເຈົ້າ, ນັກການເມືອງເອງກໍຍັງບໍ່ເຊື່ອຂ້າພະເຈົ້າວ່າແກ້ວຈະຍຶດເອົາປະເທດລາວໄປໄດ້ຈັ່ງໃດ, ເພາະອົງການສະຫະປະຊາຊາດເຂົາມີເຂດແດນແບ່ງປັນກັນໄວ້ຮຽບຮ້ອຍ. ອັນນັ້ນມີຈິງ, ເລື່ອງປັນເຂດແດນມີຈິງ ພີ່ນ້ອງ. ແຕ່ຖ້າເມື່ອໃດຫາກເຈົ້າອ່ອນແອ, ກອງທັບຈະອ່ອນແອ, ຜູ້ນຳຈະອ່ອນແອ, ບໍ່ມີຄວາມແຂງແຮງ ແຂງແກ່ນ, ພິເສດສຸດຄືລັດຖະບານຄອມມູນິດແກ້ວແດງ ລາວແດງໃນປັດຈຸບັນນີ້, ມັນກໍເປັນແກ້ວແດງ. ມັນບໍ່ຈຳເປັນຈະຕ້ອງມີກຳລັງ, ມັນຈະບໍ່ຈຳເປັນຈະຕ້ອງມີທະຫານ, ເພາະມັນໃຊ້ທະຫານແກ້ວແດງເຂົ້າມາປົກຄອງ, ເຂົ້າມາຄອບຄອງແຜ່ນດິນ ເພື່ອຍຶດອຳນາດ. ແຕ່ຄົນລາວຂອງພວກເຮົາຊ່າງບໍ່ສົນໃຈ, ຢາກຮູ້ຢາກເຫັນ, ທຳເປັນຫູໜວກຕາບອດ. ນັ້ນແຫຼະຄືວິທີການເຂົາຈະກືນກິນປະເທດລາວ. ເພາະໃຫ້ຄິດວ່າ ຄົນລາວເຮົາບໍ່ໄດ້ຢູ່ຕະຫຼອດຊາດຕະຫຼອດເຊັ່ນ, ຄົນເຮົາມີຕາຍມີເກີດ, ຄົນເກົ່າຕາຍໄປ ຄົນໃໝ່ເກີດມາ, ບໍ່ຮູ້ຈັກປະຫວັດສາດ. ປະຫວັດສາດລາວຖືກລຶບລ້າງໄປໝົດແລ້ວ. ບໍ່ມີປະຫວັດສາດເກົ່າໆ, ມີແຕ່ປະຫວັດສາດໃໝ່ໆທີ່ໄກສອນຂຽນຂຶ້ນມາ. ກໍໃຫ້ຮັກໄກສອນ, ໃຫ້ຮັກແກ້ວແດງ, ໃຫ້ຊັງອາເມລິກາ, ໃຫ້ຊັງຊາວຕາເວັນຕົກ, ໃຫ້ຊັງເຈັກ, ໃຫ້ຮັກແຕ່ແກ້ວຢ່າງດຽວ. ຖ້າແກ້ວຢາກໄດ້ຫຍັງກໍເອົາໃຫ້ເຂົາ. ນີ້ຄືການສິດສອນຂອງໄກສອນ ແລະ ຄະນະພັກຂອງເຂົາເຈົ້າ, ຈຶ່ງເຮັດໃຫ້ປະເທດລາວນັ້ນອ່ອນເພຍ, ປະຊາຊົນບໍ່ມີອຳນາດຈະອອກມາຕໍ່ຕ້ານ ຫຼື ຂັບໄລ່ ຫຼື ອອກສິດອອກສຽງ ບໍ່ມີເລີຍ, ຍົກເວັ້ນແຕ່ຄົນບາງກຸ່ມທີ່ບໍ່ກ້າເປີດຕົວເປີດເຜີຍ, ບໍ່ກ້າເຮັດແທ້ທຳຈິງ, ໃຊ່ ມັນຈຶ່ງບໍ່ເກີດເປັນຮູບປະທຳຂຶ້ນມາ. ການເຮົາຈະທ້ອນໂຮມ ຫຼື ເຮົາຈະຂັບໄລ່ຄອມມູນິດ, ເຮົາຕ້ອງໃຊ້ກົດເກນ, ເຮົາຕ້ອງມີກົດເກນໃນການຂັບໄລ່ຂອງເຂົາເຈົ້າ. ເຊິ່ງລັດຖະບານ Free Lao Government ນີ້ດຳເນີນການມານີ້ ຕັ້ງແຕ່ຕັ້ງລັດຖະບານຂຶ້ນມາ ຈົນເຖິງປັດຈຸບັນນີ້ ເຮົາຍັງດຳເນີນວິທີການການເມືອງຂອງພວກເຮົາຢູ່ ວ່າວິທີການຂັບໄລ່ພວກຄອມມູນິດເຣຈິມນີ້ອອກຈາກອຳນາດການປົກຄອງນີ້ ເຮົາຈະເຮັດແນວໃດ? ພວກທ່ານອາດຈະລືມໄປໝົດແລ້ວ ທີ່ຂ້າພະເຈົ້າເວົ້າ. ຂ້າພະເຈົ້າເລົ່າໃຫ້ຟັງ. ຂ້າພະເຈົ້າໝັ້ນໃຈວ່າພວກທ່ານລືມ ເພາະພວກທ່ານບໍ່ເອົາໃຈໃສ່ ບໍ່ເອົາໃຈໃສ່ ບໍ່ເອົາໃຈນຳການເມືອງ. ຄິດວ່າງ່າໃດສຸກກິນງ່ານັ້ນ ງ່າໃດສະບາຍຢູ່ງ່ານັ້ນ. ນີ້ຄືນິໄສໃຈຄໍຄົນລາວຂອງພວກເຮົາ ພີ່ນ້ອງ. ທະຫານກ້າເປັນກຳລັງອັນທີ່ເຊື່ອໃຈໄດ້. ທະຫານກ້າເປັນທັງການເມືອງ ແລະ ເປັນເຖິງການທະຫານ. ມີຜູ້ນຳລຸ້ນໃໝ່ອາຍຸນ້ອຍຂຶ້ນມາ ຄືຂ້າພະເຈົ້າເອງໃນໄລຍະນີ້ ກໍເພື່ອຢາກຈະຊອກຫາຄົນລາວທີ່ຮັກຊາດເຂົ້າມາລວມກັນ, ຜູ້ທີ່ໝັ້ນໃຈໃນໂຄງການຂອງສາມເຫຼົ່າທະຫານກ້າ, ຜູ້ທີ່ໝັ້ນໃຈໃນການນຳພາຂອງລັດຖະບານ Free Lao Government. ເຮົາບໍ່ຕ້ອງການຄົນທີ່ເຂົ້າມາຂັດແຍ່ງ, ເຮົາບໍ່ຕ້ອງການຄົນຈະເຂົ້າມາເພື່ອສ້າງຄວາມແຕກຫັກໃນວົງການຂອງພວກເຮົາ. ຂ້າພະເຈົ້າພໍຮູ້ຈັກໄດ້ວ່າໃຜຄວນ ແລະ ໃຜບໍ່ຄວນຈະເຂົ້າມາລວມໃນໂຄງການຂອງລັດຖະບານ Free Lao Government ນີ້, ແຕ່ຂ້າພະເຈົ້າບໍ່ຂໍອອກຊື່ອອກສຽງ. ຂ້າພະເຈົ້າຈະເຂົ້າໄປເນື້ອເລື່ອງວິທີການເຮົາຈະຂັບໄລ່ຄອມມູນິດ, ຂັບໄລ່ລັດຖະບານຜະເດັດການໃນປັດຈຸບັນນີ້. ໜຶ່ງ ເຮົາຕ້ອງແກ້ໄຂເລື່ອງສົນທິສັນຍາວຽງຈັນສາກ່ອນ. ຄົນລາວນອກຈຶ່ງໝົດອຳນາດ, ໝົດສິດທິໃນການທວງຖາມເຖິງຄວາມເປັນລາວ, ແມ້ແຕ່ສັນຊາດກໍຍັງບໍ່ມີ. ລັດຖະບານຄອມມູນິດມັນຕັດສັນຊາດລາວອອກໄປເລີຍ, ບໍ່ໃຫ້ມີສັນຊາດຢູ່ໃນແຜ່ນດິນລາວຂອງພວກເຮົາ. ແມ້ແຕ່ເຮົາເກີດຢູ່ໃນແຜ່ນດິນກ່ອນມັນ, ເຮົາເກີດກ່ອນມັນຢູ່ໃນແຜ່ນດິນ, ໃຫຍ່ຢູ່ໃນແຜ່ນດິນ, ເຮົາສ້າງແຜ່ນດິນມາກ່ອນ, ເຮົາປຸກແຜ່ນດິນມາກ່ອນ, ເຮົາພັດທະນາແຜ່ນດິນມາກ່ອນ, ມັນກໍຍັງໄລ່ເຮົາອອກ, ຕັດເຮົາອອກຈາກສັນຊາດ. ຄິດໃຫ້ດີໆ ພໍ່ແມ່ພີ່ນ້ອງຄົນລາວຂອງພວກເຮົາ. ຖ້າເຮົາຢາກໄດ້ອຳນາດຄືນມາ, ເຮົາກໍຕ້ອງທວງເຖິງສົນທິສັນຍາວຽງຈັນ 1973 ສາກ່ອນ, ທວງສິດທິຂອງຄວາມເປັນລາວຂອງພວກເຮົາ. ຢູ່ໃນສົນທິສັນຍາໂຄງການ 18 ຂໍ້ນັ້ນ ຄືສິດທິຂອງຄວາມເປັນລາວ. ພີ່ນ້ອງ ຫຼາຍຄົນຫຼົງລືມໄປເບິດເລື່ອງສົນທິສັນຍາ, ຄິດວ່າສົນທິສັນຍານີ້ບໍ່ມີຄວາມໝາຍ, ຕາຍໄປແລ້ວ. ພີ່ນ້ອງ ພວກທ່ານຕ້ອງໃຫ້ເຂົ້າໃຈໃນກົດເກນຂອງສາກົນເຂົາ. ສົນທິສັນຍາບໍ່ມີວັນຕາຍ, ບໍ່ມີມື້ expire. ແຕ່ສົນທິສັນຍາຈະມີຊີວິດຄົງຢູ່ໄປຕະຫຼອດ ຖ້າຫາກເມື່ອໃດຫາກເຈົ້າຂອງຂອງສົນທິສັນຍາມາທວງຖາມເອົາ, ມາແກ້ໄຂໃໝ່, ຝ່າຍກົງກັນຂ້າມກໍຕ້ອງປະຕິບັດ. ຖ້າເຮົາແຂງ, ຖ້າເຮົາແຮງ, ຖ້າເຮົາກ້າ, ໄອ້ສາມເຫຼົ່າທະຫານກ້າ ຫຼືວ່າ Free Lao Government ນີ້ ເຂົາທວງມາຕະຫຼອດ, ທວງມາຕະຫຼອດ. ເຮົາຂາດຢ່າງດຽວ ຄືຂາດການສະໜັບສະໜູນຈາກປະຊາຊົນຄົນລາວເປັນຫຼັກ. ມີແຕ່ນັກການເມືອງ, ພັກການເມືອງດຽວເທົ່ານັ້ນທີ່ເວົ້າເລື່ອງສົນທິສັນຍາ ເພື່ອຈະນຳຂຶ້ນມາແກ້ໄຂ ທວງສິດທິຂອງຄວາມເປັນລາວ. ຍ້ອນເຮົາບໍ່ມີສິດທິຂອງຄວາມເປັນລາວ, ເຮົາຈຶ່ງບໍ່ສາມາດເຂົ້າໄປແກ້ໄຂເລື່ອງສົນທິສັນຍາວຽງຈັນດ້ວຍໂຕເອງໄດ້, ເພາະເຂົາຕັດຂາດເສັ້ນດ້າຍຂອງພວກເຮົາແລ້ວ. ພວກເຮົາຈຶ່ງກາຍເປັນຄົນເຖື່ອນຂອງພວກ ສປປ ລາວ, ຂອງພວກລັດຖະບານລາວ. ໂອເຄ ອັນນີ້ຄືຄວາມຈິງທີ່ເຮົາຄວນຈະຕ້ອງຮັບຮູ້. ບໍ່ແມ່ນດູຖູກຊາດໂຕເອງ, ບໍ່ແມ່ນດູຖູກໂຕເອງ. ນີ້ຄືຄວາມຈິງ. ແຕ່ທຸກຄົນຫັ້ນແນມກາຍ, ແນມກາຍໄປວ່າໂຕເອງຍັງເປັນຄົນລາວ, ຍັງມີສິດທິເທົ່າທຽມກັບພວກຄອມມູນິດຢູ່. ໃຫ້ກຽດໂຕເອງ, ແຕ່ຄອມມູນິດມັນບໍ່ໄດ້ໃຫ້ກຽດເຈົ້າ. ດັ່ງນັ້ນຈຶ່ງໃຫ້ທຸກຄົນນັ້ນຮູ້ສຶກຕົວວ່າໂຕເອງເປັນໃຜ. ການທີ່ກັບໄປປະເທດລາວນີ້ ກັບໄປປະເພດໃດ? ກັບໄປໃນນາມມີສິດທິ ເຕັມຮ້ອຍບໍ່ ຫຼືວ່າກັບໄປໃນນາມນັກທ່ອງທ່ຽວຊື່ໆ ບໍ່ສາມາດຈະເຮັດຫຍັງໄດ້ ເວົ້າຫຍັງໄດ້ ປາກກໍບໍ່ໄດ້. ເມື່ອຮອດເມືອງລາວແລ້ວ ເວົ້າຫຍັງກໍບໍ່ໄດ້ເລື່ອງການເມືອງນີ້ ຕ້ອງຍົກຍ້ອງເຂົາຢ່າງດຽວ. ນັ້ນແຫຼະ ເຂົາວ່າເຂົ້າບ້ານລອບຫາງເນາະ ພີ່ນ້ອງ. ການທີ່ເຮົາຈະຂັບໄລ່ຄອມມູນິດນີ້ ຖ້າພວກເຮົາຮັກສາມັກຄີກັນມາກ ສາມັກຄີກັນຫຼາຍທີ່ສຸດ ເຮົາກໍຈະໄດ້ອຳນາດ ແລະ ອະທິປະໄຕຂອງຄົນລາວເຮົາຂຶ້ນມາ. ອັນນີ້ຂ້າພະເຈົ້າບໍ່ໄດ້ເວົ້າແຕ່ລັດຖະບານຝ່າຍຂວາເດ້ນີ້ ຂ້າພະເຈົ້າເວົ້າຄົນລາວທັງຊາດ ທັງປະເທດ ທົ່ວໂລກ. ເຮົາຕ້ອງລວມກັນ ເຮົາຕ້ອງລວມກັນຢູ່ໃນລັດຖະບານ Free Lao Government ນີ້ ເພື່ອທວງຖາມເລື່ອງສົນທິສັນຍາວຽງຈັນນັ້ນ. ຖ້າວ່າລັດຖະບານ ສປປ ລາວ ມັນບໍ່ຍອມຕອບຮັບເຖິງການຟ້ອງຮ້ອງຂອງພວກເຮົາ, ແຕ່ເຮົາມີປະຊາຊົນເປັນຄົນໃຫ້ກຳລັງໃຈ, ເປັນຜູ້ທີ່ຊຸກຫຼັງ, ເປັນຜູ້ທີ່ໃຫ້ພະລັງ, ເຮົາກໍສາມາດຂັບໄລ່ມັນໄດ້. ພີ່ນ້ອງ ຫຼາຍໆຄົນທີ່ຟັງຄລິບຂອງຂ້າພະເຈົ້າໄປນີ້ ພວກທ່ານຈະເຂົ້າໃຈວ່າ ໂອ້ ເຈົ້ານີ້ເປັນໝາເຫົ່າຊ້າງ. ແຕ່ພວກທ່ານອາດຈະຄິດແບບນັ້ນ, ແຕ່ພວກທ່ານຄິດບໍ່ໄດ້ ຄິດບໍ່ເຫັນດອກວ່າ ໃນລັດຖະບານ Free Lao Government ນີ້ ເຊິ່ງເປັນຕົວແທນຂອງລັດຖະບານພະລາຊະອານາຈັກລາວນີ້ ເຮົາມີໂຄງການດີໆ ທີ່ເຮົາຈະປີ້ນລະບອບການປົກຄອງໃຫ້ໄດ້. ບໍ່ຊ້າກໍໄວ ບໍ່ໄວກໍຊ້າ. ພີ່ນ້ອງ ເຮົາມີທິດທາງ ເຮົາມີໂຄງການທີ່ຈະຂັບໄລ່ພວກຄອມມູນິດອອກຈາກອຳນາດການປົກຄອງໄດ້. ສິ່ງດຽວທີ່ເຮົາຕ້ອງການກໍຄືພະລັງຂອງປະຊາຊົນອີກພະລັງໜຶ່ງ. ໃນເມື່ອພວກເຂົາລຸກຮື ພີ່ນ້ອງ, ຖ້າເມື່ອໃດຫາກເຮົາຕໍ່ລອງທາງສັນຕິວິທີບໍ່ໄດ້, ທະຫານກ້າບໍ່ຄືກຸ່ມພັກການເມືອງອື່ນໆ. ໃນ 50 ປີຜ່ານໄປນີ້ ທະຫານກ້າບໍ່ຄືພັກການເມືອງທີ່ຜ່ານໆມາ. ເວົ້າອະເຍາະອະຍ່ອຍ ເວົ້າຕະຫຼົບຖະແຫຼງໃຫ້ຄອມມູນິດຕາຍໃຈນັ້ນ. ທະຫານກ້າບໍ່ເປັນແບບນັ້ນ. ການເມືອງທະຫານກ້າຄືການເມືອງຈິງໆ. ເມື່ອໃດຫາກຕໍ່ລອງທາງສົນທິສັນຍາດ້ວຍສັນຕິວິທີບໍ່ໄດ້, ເຮົາກໍຕ້ອງໃຊ້ກຳລັງ. ແນ່ນອນ, ປະເທດໃດເຂົາກໍຕ້ອງໃຊ້ກຳລັງ. ເມື່ອຕົກລົງກັນບໍ່ໄດ້, ເຮົາກໍຕ້ອງໃຊ້ກຳລັງບີບບັງຄັບ. ກຳລັງມາຈາກໃສ? ກຳລັງມາຈາກປະຊາຊົນ. ຕ້ອງໃຊ້ກຳລັງປະຊາຊົນບັງຄັບຂັບໄລ່ພວກຜະເດັດການອອກຈາກອຳນາດການປົກຄອງ. ພີ່ນ້ອງ, ເຮົາຕ້ອງເດັດຂາດ, ເຮົາຕ້ອງເດັດດ່ຽວ, ຖ້າເຮົາຢາກປົດແອກຂອງຄວາມເປັນຂ້າທາດຂອງແກວແດງ, ຂອງຄວາມເປັນຂ້າທາດຂອງພວກລັດຖະບານຮຸ່ນແກວແດງ, ເຮົາຕ້ອງເດັດຂາດ. ເຮົາຈະໄປເວົ້າຕໍ່ລອງກັບມັນແບບເອົາເຍາະເອແຍະມາ 50 ປີນີ້ ພີ່ນ້ອງ, ມັນກໍເປັນແຄ່ແຕ່ກົນລວງຂອງພວກຄອມມູນິດຊື່ໆ. ເຮົາຕ້ອງຂີດເສັ້ນຕາຍກັບມັນ. ມັນຕ້ອງມີເສັ້ນຕາຍກັບມັນ ເໝືອນກັບທີ່ມັນຂີດເສັ້ນຕາຍກັບພວກເຮົາ. ມັນຕັດສັນຊາດເຮົາ, ມັນບໍ່ເຄີຍເປີດໃຫ້ພວກເຮົາມີສັນຊາດໃໝ່ອີກ. ນີ້ຄືມັນຂີດເສັ້ນຕາຍກັບພວກເຮົາ. ອັນສິ່ງທີ່ມັນອອກມາຕັ້ງໂຄງການກັບບ້ານເກີດ, ພວກທ່ານຕ້ອງຄິດໃຫ້ດີໆວ່າຄຳວ່າກັບບ້ານເກີດ, ບ້ານເກີດນັ້ນເປັນບ້ານຂອງເຮົາ, ບ້ານຂອງລາວອົບພະຍົບທັງໝົດຢູ່ໃນແຜ່ນດິນລາວນັ້ນນະ, ທີ່ພາກັນຖິ້ມບ້ານຖິ້ມເມືອງ ແຕກຫອບລູກຫອບຫຼານອອກມາຈາກປະເທດລາວ, ກົວຄວາມຕາຍ, ຢ້ານຖືກເຂົາຂ້າ, ຈຶ່ງພາກັນຫອບລູກຫອບຫຼານອອກມາ ເພາະເຫັນເຂົາຂ້າຄົນມາກມາຍຫຼາຍໝື່ນໆຄົນ, ຂ້າແບບຕາໃສໆ, ຂ້າແບບບໍ່ມີການປານີ, ຂ້າຄືໂຕງົວໂຕຄວາຍ, ມັດໆຕິດກັນເປັນ 14 15 ຄົນ ແລ້ວກໍປືນຍິງໃຫ້ພໍ່ແມ່ພີ່ນ້ອງໄດ້ເຫັນ. ພວກທ່ານເກີດນຳຫຼັງ ພວກທ່ານບໍ່ຮູ້. ດຽວນີ້ເຂົາກໍຕ້ອງການຢາກທຳລາຍ ຢາກຂ້າຄົນລາວແບບນັ້ນ, ແຕ່ມັນຂ້າບໍ່ໄດ້ ເພາະມີອົງການສາກົນນັ້ນດູແລຢູ່ໃນປະເທດລາວໃນປັດຈຸບັນນີ້. ມັນເລີຍເຮັດຮຸນແຮງແບບເກົ່າບໍ່ໄດ້, ມັນຈຶ່ງຂ້າດ້ວຍສັນຕິ, ຂ້າດ້ວຍສະຕິ ແລະ ປັນຍາຂອງພວກມັນ. ມັນຈະຂ້າຄົນລາວໄດ້ວິທີໃດ? ໜຶ່ງ ຂ້າເຈົ້າທາງດ້ານເສດຖະກິດ, ບໍ່ໃຫ້ເຈົ້າມີຢູ່ມີກິນ, ບໍ່ໃຫ້ເຈົ້າມີບ້ານມີເຮືອນ, ບໍ່ໃຫ້ເຈົ້າມີຫຍັງເປັນຂອງເຈົ້າເອງ. ຖືກຍຶດເບິດ, ລັດຖະບານຍຶດໄປເບິດ. ຖ້າເປັນຂອງເຈົ້າເອງ ເຈົ້າກໍຕ້ອງເສຍພາສີເຖື່ອນໃຫ້ເຂົາມາກມາຍ, ຈົນເຈົ້າບໍ່ສາມາດຈະເສຍພາສີເຖື່ອນໄດ້, ເຂົາກໍຍຶດເອົາຂອງເຈົ້າໄປ. ນັ້ນຄືການຂ້າ, ຂ້າຄົນທັງເປັນ. ພວກທ່ານມີສຸກ, ພວກທ່ານກໍລືມໄປຄວາມທຸກ. ເມື່ອກ່ອນເຮົາກໍເຄີຍທຸກ, ດຽວນີ້ເຮົາມີ, ເຮົາກໍຄວນຈະຄິດເຖິງບ້ານເຖິງເມືອງ, ຄິດເຖິງຄວາມຜູ້ທີ່ເຂົາທຸກເຂົາຍາກໃນປະເທດລາວ, ກໍເຂົ້າມາລວມກັນ ຊ່ວຍກັນຟື້ນຟູການເມືອງໃຫ້ມັນໄປໄດ້ໄກ. ໃນ Free Lao Government ຂອງພວກເຮົານີ້ ເຮົາມີໂຄງການຢາຍໄວ້ເປັນໂຄງຮ່າງຮຽບຮ້ອຍ, ວິທີການທີ່ຈະດຳເນີນ ແລະ ຂັບໄລ່ພວກຜະເດັດການອອກຈາກອຳນາດການປົກຄອງ. ພີ່ນ້ອງ, ຫຼາຍສິ່ງຫຼາຍຢ່າງທີ່ເຮົາບໍ່ສາມາດຈະອະທິບາຍໃຫ້ພວກທ່ານໄດ້, ເພາະມັນເປັນສ່ວນໜຶ່ງທີ່ບໍ່ຄວນຈະເວົ້າ. ມັນເປັນໂຄງການອັນທີ່ສຳຄັນຂອງພວກເຮົາ. ຄຳວ່າກັບບ້ານເກີດ, ກັບມາໝ່ອງເກົ່າ. ຄຳວ່າກັບບ້ານເກີດນັ້ນ, ມັນເອງຫັ້ນແຫຼະຄວນຈະກັບບ້ານເກີດຂອງມັນ. ບັກທອງລຸນ ທອງສິງ ບັກຕ່າງໆນັ້ນແຫຼະ ທີ່ມາຢູ່ໃນຖ້ຳ ໃນພູ ໃນຜາ, ມັນຄວນຈະກັບບ້ານເກີດມັນ ແລະ ປ່ອຍໃຫ້ຄົນທີ່ເປັນເຈົ້າຂອງບ້ານ ເຈົ້າຂອງເຮືອນນັ້ນກັບຄືນປະເທດລາວ. ຖ້າບໍ່ດັ່ງນັ້ນກໍຕ້ອງກັບມາແກ້ໄຂສົນທິສັນຍາວຽງຈັນ, ໂຄງການ 18 ຂໍ້, ແກ້ໄຂໂຄງການ 18 ຂໍ້ ໃຫ້ລາວກັບມາລວມລາວອີກຄັ້ງໜຶ່ງ. ຄັນພວກສະຫາຍ ຫຼື ພວກມຶງຫັ້ນ ຫາກເປັນຄົນລາວແທ້ໆ, ພວກມຶງບໍ່ຜັກດັນກົດດັນຂະໜາດນີ້ດອກ. ເພາະຄົນລາວນີ້ເຂົານັບຖືໂຄງການ 18 ຂໍ້ເປັນຫຼັກ. ຖ້າພວກມຶງ ຫຼື ພວກສະຫາຍນີ້ບໍ່ນຳໂຄງການ 18 ຂໍ້ຂຶ້ນມາແກ້ໄຂ, ກໍສະແດງວ່າພວກມຶງ ຫຼື ພວກສະຫາຍນີ້ເປັນຄົນແກວ, ຮັບໃຊ້ແກວເທົ່ານັ້ນ. ບໍ່ມີອັນໃດອີກທີ່ຈະຕ້ອງສົງໄສ. Free Lao Government ຫຼືວ່າລັດຖະບານລາຊະອານາຈັກລາວພັດຖິ່ນນີ້ ເຮົາຈະຍຶດໝັ້ນໃນໂຄງການ 18 ຂໍ້ເປັນຫຼັກ. ຖ້າພັກການເມືອງໃດ, ຄົນກຸ່ມໃດເຫັນດີເຫັນພ້ອມໃນການແກ້ໄຂເລື່ອງສົນທິສັນຍາວຽງຈັນນີ້ ກໍເຂົ້າມາລວມກັນ. ຖ້າພວກທ່ານເຂົ້າມາລວມພວກເຮົາໄລຍະນີ້, ພວກທ່ານມີຄວາມຫວັງ, ພວກທ່ານມີຄວາມຫວັງ. ແຕ່ຖ້າເມື່ອໃດຫາກລັດຖະບານ Free Lao Government ປະກາດໂຕອອກມາເປັນຕົວຢືນໃນການຂັບໄລ່ພວກລັດຖະບານ ສປປ ລາວ ນີ້ອອກຈາກອຳນາດການປົກຄອງແລ້ວ, ພວກເຮົາບໍ່ຮັບ, ບໍ່ຮັບສະມາຊິກ. ເມື່ອໃດລັດຖະບານ Free Lao Government ນີ້ຫາກຢືນຕົວ, ມີອົງການສາກົນຮັບຮູ້, ມີອົງການສະຫະປະຊາຊາດຮັບຮອງ, ຕອນນັ້ນຂ້າພະເຈົ້າຈະບໍ່ຮັບນັກການເມືອງໜ້າໃດທັງສິ້ນ. ຈະມີປັນຍາເລື່ອນຟ້າມາກໍບໍ່ເອົາ. ມັນໝົດເວລາແລ້ວ. ໂອເຄ, ມັນໝົດເວລາແລ້ວ. ຂ້າພະເຈົ້າ ມີຄົນຫຼາຍຄົນທີ່ຂ້າພະເຈົ້າຈະເອົາເຂົ້າມາເປັນລັດຖະບານ ໂດຍບໍ່ຮັບສະໝັກ ເລືອກມາເອງໂລດ. ເພາະເຮົາເວົ້າກັນມານີ້ຫຼາຍປີແລ້ວ ແຕ່ຕັ້ງລັດຖະບານຂຶ້ນມາ ເຮົາຍັງບໍ່ເຫັນນັກການເມືອງໜ້າໃດ ຄົນໃດ ຜູ້ໃດ ທີ່ສົນໃຈເລື່ອງສົນທິສັນຍາວຽງຈັນນະ. ພວກທ່ານກໍຕ້ອງເຂົ້າໃຈ ພວກທ່ານຕ້ອງເຂົ້າໃຈໃນໂຄງການຂອງສາມເຫຼົ່າທະຫານກ້າ. ເຮົາບໍ່ໄດ້ເວົ້າລ້າ ເຮົາເຮັດທຸກຢ່າງເພື່ອໃຫ້ຖືກຕ້ອງຕາມກົດໝາຍ. ຂ້າພະເຈົ້າໄດ້ຮ່າງຈົດໝາຍສະບັບໜຶ່ງໄປອີກໃນມື້ນີ້ ສົ່ງເຖິງທ່ານ President Trump ຢູ່ໃນອອບຟິດຕົວນັ້ນ. ຂ້າພະເຈົ້າບໍ່ໄດ້ເອົາເຂົ້າມານຳໃນຫ້ອງສະຕູດິໂອ ໃນເຄື່ອງ ໃນຫ້ອງສະຕູດິໂອນີ້ ແຕ່ກໍເພື່ອແນະນຳ ຕ້ອງຂຽນໄປເລື້ອຍໆ ຫຼາຍສະບັບແລ້ວ ຂ້າພະເຈົ້າຂຽນໄປ ເພື່ອໃຫ້ເພິ່ນຮັບຮູ້ການເຄື່ອນໄຫວຂອງພວກເຮົາ. ເມື່ອເວລາມັນສຸກເສີນມາ ອົງການສາກົນຮັບຮູ້ UN ຮັບຮູ້ວ່າເຮົາເປັນໃຜ ເຮົາເຮັດຫຍັງ ເຮົາຕ້ອງການຫຍັງ. ນີ້ຄືວິທີການການເມືອງຂອງເຮົາ. ຂ້າພະເຈົ້າຂຽນໄປຮອດຍີ່ປຸ່ນ ຂຽນໄປຮອດອົດສະຕາລີ ຍັງອີກປະເທດໜຶ່ງລືມ ມັນຫຼາຍປະເທດໂພດ. ຕ້ອງແຈ້ງການໃຫ້ເຂົາຮູ້ວ່າເຮົານີ້ຄືລັດຖະບານພັດຖິ່ນ. ພີ່ນ້ອງ ຄຳວ່າລັດຖະບານພັດຖິ່ນມີລັດຖະບານດຽວ ຄືລັດຖະບານລາຊະອານາຈັກລາວທີ່ຖືກຂັບໄລ່ອອກມາ ຂັບໄລ່ອອກມາຈາກແຜ່ນດິນລາວ. ບໍ່ໄດ້ອອກມາດ້ວຍຄວາມພໍໃຈ ອອກມາດ້ວຍການຂັບໄລ່ຈາກພັກຝ່າຍຢູ່ໃນໂຄງການ 18 ຂໍ້ ຄືພັກຝ່າຍຄອມມູນິດ ຊຶ່ງມັນບໍ່ມີຄວາມເປັນທຳຕໍ່ຄົນລາວທັງປະເທດ. ດັ່ງນັ້ນ ລັດຖະບານລາຊະອານາຈັກລາວຈຶ່ງກັບຄືນມາ ກັບຄືນມາທວງສິດທິຂອງຄວາມເປັນລາວ. ພີ່ນ້ອງ ຫຼືວ່າພວກທ່ານບໍ່ຢາກມີສັນຊາດລາວ? ພວກທ່ານຢາກເປັນອົບພະຍົບຕະຫຼອດການໄປບໍ? ຢ່າລືມ ຖ້າເມື່ອໃດຫາກ Free Lao Government ຫຼືວ່າສາມເຫຼົ່າທັບທະຫານກ້າໄດ້ຍຶດອຳນາດຄືນມາ, ລາວອົບພະຍົບທີ່ບໍ່ໃຫ້ການຊ່ວຍເຫຼືອເອື້ອເກື້ອກູນໃນປັດຈຸບັນນີ້ ພວກທ່ານຈະບໍ່ໄດ້ສັນຊາດ. ພວກເຮົາຈະບໍ່ໃຫ້ສັນຊາດພວກທ່ານ. ພວກທ່ານຈະກາຍເປັນຄົນຕ່າງຊາດໄປເລີຍ. ອັນນີ້ຕ້ອງໄດ້ປະຕິບັດ, ຕ້ອງໄດ້ປະຕິບັດ. ຖືວ່າພວກທ່ານນີ້ໄປເຂົ້າຂ້າງທ່ານສັດຕູ. ພວກທ່ານບໍ່ໄດ້ເຂົ້າຂ້າງຝ່າຍດຽວກັນ. ພວກທ່ານໄປເຂົ້າຂ້າງສັດຕູ, ທຳລາຍພວກເຮົາ. ຊ້ຳບໍ່ໜຳ ຂ້າພະເຈົ້າ ຫຼືວ່າລັດຖະບານລຸ້ນໃໝ່ນີ້ ຈະບໍ່ໃຫ້ພວກທ່ານກັບຄືນເຂົ້າໄປປະເທດລາວຊ້ຳ. ຖ້າກັບໄປກໍຕ້ອງຊາດພາສີໃຫ້ແພງໆ. ເອົາແຕ່ຄົນລາວພາຍໃນປະເທດ, ສ້າງພັດທະນາແຕ່ຄົນລາວພາຍໃນປະເທດ, ໃຫ້ຄົນລາວພາຍໃນປະເທດນີ້ໄດ້ມີຄວາມຢູ່ດີກິນດີຂຶ້ນມາ. ສ່ວນລາວນອກເຂົ້າປະເທດລາວ ຂຶ້ນພາສີ ຂຶ້ນວີຊາແພງໆ ແລະ ບໍ່ໃຫ້ສັນຊາດອີກຕໍ່ໄປ, ຍົກເວັ້ນແຕ່ຄົນທີ່ມາສະໜັບສະໜູນເທົ່ານັ້ນ. ພວກທ່ານຈະຄິດວ່າເຮົາເປັນຜະເດັດການ ກໍບໍ່ແຕກຕ່າງຫຍັງກັບຄອມມູນິດ, ກໍເວົ້າໄປໂລດ. ເຮົາເຮັດເພື່ອຄວາມຖືກຕ້ອງ. ນຳຄວາມເປັນທຳກັບຄືນມາສູ່ປະເທດລາວ. ພວກທ່ານພັດກັບເຂົ້າໄປເປັນເຄື່ອງມືໃຫ້ ສປປ ລາວ. ເອົາເງິນເອົາຄຳຂົນເຂົ້າໄປໃຫ້ມັນ ເປັນໝື່ນ ເປັນ 20,000 30,000 ເປັນແສນ ພວກທ່ານບໍ່ເສຍດາຍ. ແຕ່ມາເວົ້າເລື່ອງການຕໍ່ສູ້ກູ້ຊາດນີ້ ດອນໂດລາໜຶ່ງ ພວກທ່ານກໍເສຍດາຍ, ດອນໜຶ່ງ ພວກທ່ານກໍເສຍດາຍ. ພວກທ່ານຄິດເອົາບໍ່ ໃຜຜະເດັດການກັນແທ້? ກ່ອນຈະມາເວົ້າວ່າພວກເຮົາຜະເດັດການນະ ພວກທ່ານຕ້ອງເບິ່ງທ່ານເອງກ່ອນວ່າ ທ່ານນັ້ນບໍ່ ທ່ານນັ້ນແຫຼະເປັນຜະເດັດການ ທີ່ພວກທ່ານເຂົ້າໄປຮ່ວມກັບ ສປປ ລາວ ເຂົ້າໄປຮ່ວມກັບພັກຄອມມູນິດນັ້ນ ນັ້ນແຫຼະຄືຜະເດັດການ. ພວກທ່ານຕ້ອງຮຽນຮູ້ເລື່ອງການເມືອງ ຊາດລາວຈຶ່ງເຂັ້ມແຂງ, ຊາດລາວຈຶ່ງໝັ້ນຄົງ. ຖ້າມີລັດຖະບານອ່ອນແອ, ສັດຕູມັນກໍກືນອຳນາດ, ສັດຕູມັນກໍຍຶດອຳນາດ. ເມື່ອມັນຍຶດອຳນາດໄປແລ້ວ ເອົາຄືນມາກໍຍາກ. ມີປະເທດໃດທີ່ປະເທດຄອມມູນິດນີ້ມັນຈະລົ້ມສະຫຼາຍໄດ້ງ່າຍໆ? ຫາຍາກ. ທຸກໆປະເທດຄອມມູນິດນີ້ມັນຈະຍຶດຄອງເກີນກວ່າ 50 ປີ ກ່ອນມັນຈະຖືກລົ້ມສະຫຼາຍ. ກ່ອນມັນຈະລົ້ມສະຫຼາຍກໍຕ້ອງແມ່ນພະລັງຂອງປະຊາຊົນ ພ້ອມດ້ວຍອົງການມະຫາອຳນາດຕ່າງປະເທດເຂົ້າໄປແກ້ໄຂ ມັນຈຶ່ງລົ້ມສະຫຼາຍໄດ້. ແຕ່ລາວມັນແຕກຕ່າງກັນ. ລາວບໍ່ມີຜົນປະໂຫຍດໃຫ້ແກ່ມະຫາອຳນາດ. ລາວບໍ່ມີຫຍັງເຫຼືອ, ເຫຼືອແຕ່ແຜ່ນດິນແຫ້ງໆໄວ້ ບໍ່ມີຄວາມໝາຍຫຍັງເບິດ ແລະ ມະຫາອຳນາດໃສເຂົາຊິເຂົ້າໄປຊ່ວຍເຫຼືອເຮົາ ເພື່ອແກ້ໄຂບັນຫາ, ເພື່ອຂັບໄລ່ຄອມມູນິດເຣຈິມອອກໄປ? ມັນບໍ່ໄດ້. ເຮົາຕ້ອງແກ້ໄຂດ້ວຍເຮົາເອງ. ເຮົາຕ້ອງລຸກຂຶ້ນມາດ້ວຍເຮົາເອງ. ຄົນລາວທຸກຄົນທີ່ເປັນອົບພະຍົບ, ຄົນລາວທຸກຄົນທີ່ຢູ່ໃນປະເທດລາວ ທີ່ບໍ່ມັກຄອມມູນິດນັ້ນ ຕ້ອງລຸກຂຶ້ນມາລວມກັນ ສາມັກຄີກັນ ຂັບໄລ່ພວກຜະເດັດການອອກຈາກອຳນາດ ມັນຈຶ່ງຈະເກີດ. ລັດຖະບານລາຊະອານາຈັກລາວຈະເປັນຜູ້ຢູ່ເບື້ອງຫຼັງ ຊຸກຍູ້ຊຸກຫຼັງ ແກ້ໄຂສະຖານະການ ເຫດການຕ່າງໆທີ່ມັນເກີດຂຶ້ນ. ບໍ່ມີອົງການໃດເວົ້າ, ບໍ່ມີອົງການໃດມີແຜນການແບບທະຫານກ້າ ແບບ Free Lao Government ບໍ່ເຄີຍມີໃນ 50 ປີ ແລະ ໃນປັດຈຸບັນນີ້ກໍບໍ່ມີອົງການໃດກ້າເວົ້າເໝືອນກັບສາມລໍ້ທະຫານກ້າ. ແລະ ພວກທ່ານຈະຖ້າໃຜ? ພວກທ່ານຈະຖ້າໃຜ? ຖ້າສະຖາບັນລ້ານຊ້າງຮົ່ມຂາວຕາຍອີກສອງຊາດ ພວກທ່ານກໍບໍ່ເຫັນ. ຕ້ອງເຂົ້າໃຈ, ຕ້ອງມື່ນຫູມື່ນຕາ, ຮູ້ເຫັນຄວາມຈິງ. ພີ່ນ້ອງ, ຢ່າໄປເປັນຄຳພັງເພີຍວ່າ ຫ້າງທ້ອງກິນໄຂ່ແລ່ນ, ມັນເປັນໄປບໍ່ໄດ້, ເປັນໄປບໍ່ໄດ້. ພັກຄອມມູນິດໃນປັດຈຸບັນນີ້ ມັນຢືນ, ມັນຖືຕົວມັນວ່າມັນເປັນຜູ້ໜຶ່ງທີ່ມີອຳນາດສູງສຸດຢູ່ໃນອາຊີອາຄະເນ. ມັນມີອຳນາດໃນການຕໍ່ລອງກັບປະເທດເພື່ອນບ້ານຂອງພວກມັນ. ບໍ່ມີປະເທດໃດກ້າປະນາມ ສປປ ລາວ, ບໍ່ມີ. ເປັນຫຍັງຈຶ່ງບໍ່ກ້າ? ເຫັນບໍ່ພີ່ນ້ອງ? ອຳນາດຂອງມັນໃຫຍ່ຂະໜາດໃດ, ໂຕຂະໜາດໃດ? ຄັນປະເທດເພື່ອນບ້ານເຈັດແປດປະເທດນີ້ນະ ຍັງບໍ່ກ້າປະນາມແມ້ແຕ່ຄວາມໜຶ່ງ, ເຫັນເຂົາຂ້າຄົນເປັນຄົນ ເຂົາກໍບໍ່ກ້າເອົາອອກມາຂ່າວ. ເຫັນເຂົາຄ້າຢາເສບຕິດ, ເຫັນເຂົາຄ້າມະນຸດ ກໍບໍ່ກ້າອອກມາຂ່າວ. ບໍ່ມີປະເທດໃດຢູ່ໃນອາຊີອາຄະເນນັ້ນນະ ທີ່ກ້າຈະນຳເອົາຂ່າວໃນປະເທດລາວນີ້ມາເປີດເຜີຍຕໍ່ອົງການສາກົນ. ຄິດໃຫ້ດີໆ ພີ່ນ້ອງ, ຄິດໃຫ້ຄັກໆ. ເຖິງຂະໜາດນັ້ນແລ້ວ ປະເທດລາວເປັນຂອງໃຜ? ເປັນຫຍັງປະເທດລາວເປັນປະເທດທີ່ດ້ອຍພັດທະນາ? ດ້ອຍການສຶກສາ, ດ້ອຍການເສດຖະກິດ, ດ້ອຍກຳລັງການທະຫານ, ແຕ່ເປັນຫຍັງປະເທດເພື່ອນບ້ານຈຶ່ງກົວ? ເປັນຫຍັງປະເທດເພື່ອນບ້ານຈຶ່ງຢ້ານ? ເຫັນບໍ່? ແຕ່ທະຫານກ້າຢ້ານບໍ່? No. ທະຫານກ້າບໍ່ເຄີຍຢ້ານ. ບອກຕົງໆໄປໂລດ. ໄປເຂົ້າຫູຜູ້ນຳພັກ ແລະ ລັດທັງໝົດ. ເຮົາບໍ່ເຄີຍຢ້ານ. ໃນສາມເຫຼົ່າທັບທະຫານກ້ານີ້ບໍ່ເຄີຍຢ້ານ. ຖ້າຢ້ານບໍ່ອອກມາເວົ້າ, ບໍ່ອອກມາປາກ, ບໍ່ອອກມາດ່າ, ບໍ່ອອກມາເຜີຍແຜ່, ບໍ່ອອກມາເປັນຜູ້ນຳພາ. ຖ້າຢ້ານ, ເຮົາບໍ່ຢ້ານ. ເຮົາຈະສູ້, ສູ້ຈົນກວ່າສຸດຫົນທາງ. ສູ້ດ້ວຍສັນຕິວິທີບໍ່ໄດ້ ກໍຕ້ອງສູ້ດ້ວຍກຳລັງ ພີ່ນ້ອງ. ເຮົາມີທິດທາງຂອງພວກເຮົາກໍແລ້ວກັນ. ເມື່ອໃດເຮົາໄດ້ໄຊຊະນະມາເປັນຂອງເຮົາແລ້ວ, ທຸກຢ່າງຈະຕ້ອງມີການປ່ຽນແປງ, ປ່ຽນແປງທຸກຢ່າງທີ່ບໍ່ມີຄວາມເປັນທຳຕໍ່ແຜ່ນດິນ. ພີ່ນ້ອງ, ແມ້ແຕ່ສະຖາບັນຕ່າງໆ ຕ້ອງປ່ຽນແປງໃໝ່ເບິດ. ພີ່ນ້ອງ, ຢ່າໃຫ້ຂ້າພະເຈົ້າເວົ້າແຈ້ງເກີນໄປຫຼາຍ, ແຕ່ພວກທ່ານຕ້ອງໝັ້ນໃຈໃນການນຳພາຂອງທະຫານກ້າ. ເຮົາມີໂຄງການແຜນການໄວ້ເບິດແລ້ວ ແລະ ເຮົາກໍເດີນມາເກີນເຄິ່ງທາງແລ້ວໃນປັດຈຸບັນນີ້. ຍັງອີກເຄິ່ງທາງຈະເຖິງເສັ້ນໄຊ. ຖ້າພໍ່ແມ່ພີ່ນ້ອງໃຫ້ຄວາມໝັ້ນໃຈກັບພວກເຮົາ, ມັນກໍຈະໄປໄວກວ່ານັ້ນ. ພວກທ່ານຢູ່ພາຍໃນປະເທດທີ່ຟັງລາຍການ, ພວກທ່ານກໍຕ້ອງມີໃຈ, ມີໃຈ. ເມື່ອໃດເຮົາໄປລົງພື້ນທີ່, ພວກທ່ານກໍຕ້ອງໃຫ້ການສະໜັບສະໜູນ, ພວກທ່ານກໍຕ້ອງໃຫ້ການດູແລພວກເຮົາ. ພີ່ນ້ອງ, ບໍ່ໃຫ້ເໝືອນໃນສະໄໝທີ່ພວກຂ້າພະເຈົ້າຈະອອກມາຈາກປະເທດລາວໃນປີ 1980. ຊາວບ້ານໄປລາຍງານທະຫານເມືອງ, ທະຫານແຂວງ ມາປາບປາມ, ມາຂັບໄລ່ພວກເຮົາ. ຢ່າລືມ, ຖ້າຜູ້ໃດເຮັດແບບນັ້ນ, ພວກທ່ານຈະຕ້ອງຖືກປາບປາມ. ເຮົາຈະບໍ່ມີການປະນີປະນອມ, ເພາະສັດຕູ, ສັດຕູຄືສັດຕູ. ໃນໂຄງການຂອງສາມເຫຼົ່າທະຫານກ້າ, ສັດຕູຄືສັດຕູ. ເໝືອນກັບເຂົາຄິດກັບເຮົາວ່າເຮົາຄືສັດຕູຂອງເຂົາ. 50 ປີແລ້ວ ມັນກໍຍັງບໍ່ລືມວ່າເຮົາເປັນສັດຕູ. ຄວາມຈິງເຮົາບໍ່ມີຄຳວ່າສັດຕູຢູ່ໃນໃຈແລ້ວ, ແຕ່ມັນຍັງຖືວ່າເຮົາເປັນສັດຕູຂອງມັນຢູ່. ຄິດໃຫ້ດີໆ ພີ່ນ້ອງ, ຄິດໃຫ້ເບິດສອງທາງ. ຫັນໜ້າມາຮ່ວມກັນໃໝ່, ຕໍ່ສູ້ກັນໃໝ່, ກອບກູ້ເອົາປະເທດຊາດບ້ານເມືອງຂອງເຮົາຂຶ້ນມາໃໝ່. ຢ່າໄປເປັນເຫຍື່ອໃຫ້ມັນຫຼອກໃຊ້. ມັນຫຼອກໃຊ້ພວກທ່ານມາດົນແລ້ວ. ມັນຫຼອກໃຊ້ພວກລາວອົບພະຍົບນີ້ມາດົນແລ້ວ. ດຽວນີ້ມັນຈະດູດເລືອດພວກທ່ານ, ດູດເລືອດພວກທ່ານໃຫ້ມັນໝົດ ແລ້ວພວກທ່ານກໍຈະຕາຍເອງ. ນີ້ຄືວິທີການປາບປາມຄົນຂອງຝ່າຍຂົວ, ເພາະເຂົາບໍ່ໄດ້ໝັ້ນໃຈວ່າຝ່າຍຂົວນີ້ຈະກັບໄປຄືນດີກັບເຂົາ. No, ເຂົາບໍ່ເຄີຍຄິດ. ເຂົາຄິດໄດ້ຄືປາບປາມເທົ່ານັ້ນ, ຄືປາບປາມພວກຝ່າຍຂົວພວກເກົ່ານັ້ນໃຫ້ເບິດ, ບໍ່ໃຫ້ມີເຫຼືອຍັງຢູ່, ເພາະມີມື້ໜຶ່ງມັນຈະກາຍເປັນສັດຕູຂອງພວກເຂົາ. ນີ້ຄືຄວາມຄິດຂອງພວກເຂົາ. ເປັນຫຍັງເຂົາຈະຄິດແບບນັ້ນ? ເພາະເຂົາບໍ່ແມ່ນຄົນລາວ. ລັດຖະບານ ສປປ ລາວ ມັນບໍ່ແມ່ນຄົນລາວ, ມັນເປັນແກ້ວຫວຽດນາມ. ມັນບໍ່ຕ້ອງການໃຫ້ຄົນລາວມີອຳນາດ, ມັນຈຶ່ງປົກປ້ອງສິດທິຂອງມັນໄວ້, ບໍ່ໃຫ້ຄົນລາວຂຶ້ນມາກຳອຳນາດ, ບໍ່ໃຫ້ຄົນລາວຂຶ້ນມາເປັນໃຫຍ່. ບັກສອນໄຊມັນກໍລູກແກ້ວ, ມັນເກີດຢູ່ປະເທດລາວ, ແຕ່ມັນກໍເປັນເຊື້ອສາຍແກ້ວ, ລູກແກ້ວ, ຫຼານແກ້ວ, ຫຼານ ໃຫ້ເວົ້າຫຼາຍເຖາະ, ແກ້ວກໍຄືແກ້ວ. ແກ້ວມັນບໍ່ໄດ້ຮັກຊາດລາວ. ຕັ້ງແຕ່ແກ້ວຄົນເກີດໃນປະເທດລາວນີ້ນະ ສອງເຊັ່ນສາມເຊັ່ນຄົນນະ ມັນຍັງຖືວ່າມັນເປັນແກ້ວຢູ່ ມັນບໍ່ໄດ້ວ່າມັນເປັນລາວໃດ. ລາວອົບພະຍົບທີ່ແຕກມາຮ່ວມກັນຢູ່ຕ່າງປະເທດນີ້ ລູກແກ້ວສອດແກ້ວມາຢູ່ຕ່າງປະເທດນີ້ ມັນກໍຍັງວ່າມັນເປັນແກ້ວ ມັນບໍ່ໄດ້ວ່າມັນເປັນລາວ ເຫັນບໍ່? ມີແຕ່ລາວເຮົານີ້ແຫຼະບໍ່ຢາກເປັນລາວ ປ່ອຍໃຫ້ຊາດອື່ນມາຢຽບຍ່ຳກຽດ ແລະ ສັກສີຂອງຕົນເອງ. ບໍ່ມີຜູ້ໃດທີ່ຈະຄິດປົກປ້ອງກຽດ ແລະ ຕິຍົດຂອງຄົນລາວ ໃຫ້ແຕ່ຊາດອື່ນມາຢຽບຍ່ຳເປັນຮ້ອຍປີພັນປີມາແລ້ວ. ອັນນີ້ບໍ່ແມ່ນແຕ່ໄດ້ 50 ປີ ເປັນຮ້ອຍປີພັນປີຜ່ານມາແລ້ວ. ຄົນລາວຖືກຢຽບຍ່ຳ ຖືກດູຖູກມາຕະຫຼອດ. ດຽວນີ້ແຮ່ງໜັກການດູຖູກ ເບິດໃນໂລກເຂົານີ້ດູຖູກລາວນະ. ຍ້ອນຫຍັງ? ຍ້ອນລາວດ້ອຍການພັດທະນາ, ດ້ອຍແນວຄິດ, ດ້ອຍປັນຍາ, ດ້ອຍການສຶກສາ, ດ້ອຍທຸກຢ່າງ. ມີແຕ່ຕີນກັບມືນີ້ພໍໄດ້ຍ່າງ. ນີ້ຄືຄົນລາວຂອງພວກເຮົາ ແລະ ພວກເຮົາໃນລັດຖະບານເກົ່າແກ່ ລັດຖະບານຂອງລາຊະອານາຈັກລາວນີ້ ຕ້ອງການຢາກກັບຄືນມາແກ້ໄຂ, ຕ້ອງການຢາກກັບມາພັດທະນາປະເທດລາວ ເພາະບໍ່ຢາກເຫັນຄົນລາວນີ້ຍາກຈົນອີກຕໍ່ໄປ. ໜັກໄປເທົ່ານັ້ນກໍຄືບໍ່ຢາກເຫັນປະເທດລາວນີ້ຂຶ້ນເປັນຫົວເມືອງຂຶ້ນຂອງແກ້ວແດງ, ເຖິງມີລັດຖະບານຮຸ່ນແກ້ວປົກຄອງຢູ່ໃນປັດຈຸບັນນີ້. ນີ້ຄືຫຼັກໃຫຍ່ຂອງມັນ. ເມື່ອໃດເຮົາປົດລັດຖະບານແກ້ວແດງນີ້ອອກຈາກອຳນາດການປົກຄອງແລ້ວ, ເອົາລັດຖະບານລາວຂຶ້ນມາເປັນຕົວຢືນແລ້ວ, ທຸກຢ່າງກໍຈະດີຂຶ້ນພີ່ນ້ອງ, ດີຂຶ້ນນະ. ໃຫ້ເຂົ້າໃຈ, ໃຫ້ເຂົ້າໃຈເຖິງໂຄງການການຕໍ່ສູ້. ຖ້າບໍ່ຈັ່ງຊັ້ນ ພວກທ່ານກໍຈະບໍ່ມີຫົນທາງ, ບໍ່ມີຄວາມຫວັງ. ຫຼາຍທ່ານກໍວ່າສູ້ໆ ໂອ້ຍ ຂ້ອຍສູ້ມາກ່ອນເຈົ້າ, ຂ້ອຍເຮັດມາກ່ອນເຈົ້າ. ຂ້າພະເຈົ້າເຂົ້າໃຈຄວາມຫວັງດີຂອງພວກທ່ານ, ຄວາມຮັກຊາດຂອງພວກທ່ານ, ຂ້າພະເຈົ້າເຂົ້າໃຈ. ແຕ່ໃນເມື່ອຜູ້ນຳຂອງພວກທ່ານນີ້ ນຳພາໄປໃນທາງທີ່ບໍ່ຖືກຕ້ອງ, ນຳພາໄປໃນທາງທີ່ບໍ່ຖືກຈຸດໝາຍ, ມັນກໍໄປບໍ່ເຖິງ ພີ່ນ້ອງ, ມັນກໍໄປບໍ່ເຖິງ. ແທ້ ເມື່ອຮູ້ແລ້ວວ່າມັນໄປບໍ່ເຖິງ ຍ້ອນຜູ້ນຳພາໄປຜິດທາງ, ພວກທ່ານກໍຍັງມີໂອກາດທີ່ຈະເຂົ້າມາຮ່ວມກັບລັດຖະບານ, ເຂົ້າມາຮ່ວມກັບທະຫານກ້າ. ຕ້ອງລົດລະທິດຖິມານະຂອງພວກທ່ານ ຈາກຄົນທີ່ຊັ້ນສູງ ໃຫ້ມາເປັນຄົນທຳມະດາ ເໝືອນສາມເຫຼົ່າທະຫານກ້າ. ບໍ່ແມ່ນຈະຖືຍົກຢູ່ຊັ້ນໂຕເອງໃນເມື່ອກ່ອນ, ນາຍຮ້ອຍ, ນາຍພັນ, ນາຍພົນ, ບໍ່ຍອມເຂົ້າມາຮ່ວມກັບຄົນທຳມະດາສາມັນ. ພີ່ນ້ອງວ່າພວກທ່ານຈະໄດ້ຫຍັງ? ພວກທ່ານບໍ່ໄດ້ຫຍັງເລີຍ. ໃຜຍົກສູງພວກທ່ານ? ບໍ່ມີໃຜຍົກສູງພວກທ່ານ. ທ່ານຍົກສູງທ່ານເອງ, ທ່ານເຂົ້າກະຕ່າຍົກໂຕເອງ. ມັນຈະໄດ້ຫຍັງຂຶ້ນມາຕໍ່ຊາດຕໍ່ບ້ານຕໍ່ເມືອງ? ບໍ່ມີ, ບໍ່ມີ. ຜູ້ທີ່ຈະໄດ້ກໍຄືຄອມມູນິດ, ເພາະມັນຕ້ອງການລ້າງຜານເຈົ້າຢູ່ແລ້ວ. ມື້ໜຶ່ງເຈົ້າກໍຕ້ອງຕາຍໄປ. ຂ້ອຍບໍ່ຢາກເຫັນເຈົ້າຢູ່ແລ້ວ. ມັນແຮ່ງຢາກໃຫ້ເຈົ້າຕາຍໄປໄວໆ ເພື່ອມັນຈະໄດ້ຢູ່ສະບາຍ, ພວກພັກຂອງມັນ ຂອງມັນ. ແຕ່ເສຍໃຈນຳພວກມັນ ທີ່ຍັງມີທະຫານກ້າຢືນຍົງຢູ່. ພີ່ນ້ອງ, ເສຍໃຈກັບພວກມັນທີ່ທະຫານກ້າຍັງລຸກອອກມາຕໍ່ສູ້ ແຮງກ້າກວ່າພັກການເມືອງຕ່າງໆໃນຜ່ານມາ 50 ປີນະ. ຖ້າພວກທ່ານພ້ອມ, ພວກທ່ານເຫັນວ່າປະເທດຊາດບ້ານເມືອງນີ້ຖືກທຳລາຍມານານເກີນຄວນແລ້ວ, ເຖິງເວລາທີ່ຈະຕ້ອງລຸກຂຶ້ນມາແກ້ໄຂຮ່ວມກັນ, ກໍເຂົ້າມາຮ່ວມກັບສາມເຫຼົ່າທັບທະຫານກ້າ. ຂ້າພະເຈົ້າຈະຢ້ຳອີກວ່າ ເມື່ອໃດສາມເຫຼົ່າທະຫານກ້າອອກມາຢືນຕົວຖືກຕ້ອງຕາມກົດໝາຍສາກົນແລ້ວ, ພວກທ່ານສະໝັກເຂົ້າມາເປັນສະມາຊິກ ເຮົາກໍບໍ່ຮັບ ບໍ່ຮັບເດັດຂາດ. ໃຫ້ຖືວ່າພວກທ່ານນັ້ນເປັນຄົນເຫັນແກ່ໄດ້ ເຫັນບໍ່? ງ່າໃດສຸກກິນງ່ານັ້ນ ເຮົາບໍ່ເອົາຄົນແບບນັ້ນ. ເຮົາຕ້ອງການຄົນທີ່ຈິງໃຈຕໍ່ປະເທດຊາດບ້ານເມືອງແທ້ໆ, ຄົນທີ່ຈິງໃຈຕໍ່ແຜ່ນດິນແທ້ໆ, ຢາກຈະປົກປັກຮັກສາແຜ່ນດິນໄວ້ໃຫ້ລູກໃຫ້ຫຼານເຮົາໄດ້ຢູ່ຕໍ່ໄປ. ບໍ່ແມ່ນຈະມາຫວັງຫາຜົນປະໂຫຍດ. ເຮົາບໍ່ຕ້ອງການຄົນມາຫາຜົນປະໂຫຍດນຳພັກນຳກົມການເມືອງຕ່າງໆ. ເຮົາຈະປາບປາມຄໍຣັບຊັນ, ບໍ່ໃຫ້ມີຄໍຣັບຊັນໃນອະນາຄົດຂອງຊາດ. ພວກທ່ານກໍເຂົ້າໃຈວ່າ ທະຫານກ້າອອກມາເລີ່ມຕົ້ນ, ຫຼາຍພັກການເມືອງກໍໂຈມຕີວ່າລັດຖະບານທະຫານເປັນລັດຖະບານຜະເດັດການ. ແນ່ນອນ, ພວກທ່ານຄິດຖືກແລ້ວ, ພວກທ່ານຄິດຖືກແລ້ວ. ຖ້າບໍ່ຜະເດັດການຈະບໍ່ມີອຳນາດຈະໄປຍຶດຄືນມາ, ຈະບໍ່ມີອຳນາດຈະໄປຂັບໄລ່ພວກເຂົາ. ເຮົາຕ້ອງຜະເດັດການຄືເຂົາ, ເຂົາຜະເດັດການ ເຮົາກໍຕ້ອງຜະເດັດການ. ການຕໍ່ສູ້ ພີ່ນ້ອງຕ້ອງເຂົ້າໃຈ. ເວລາມັນບໍ່ນາ ບໍ່ຊ້າ ບໍ່ນານ ມັນກໍຈະມາເຖິງ. ເມື່ອນັ້ນ ພວກທ່ານຈະເຫັນເອງວ່າ ສາມເຫຼົ່າທະຫານກ້າມີອຳນາດຂະໜາດໃດ ແລະ ຄົນຂອງສາມເຫຼົ່າທະຫານກ້າທີ່ຈະນຳເຂົ້າມາເປັນລັດຖະບານມາຈາກໃສ. ໃຫ້ເຂົ້າໃຈ. ຄວາມຈິງຂ້າພະເຈົ້າບໍ່ຢາກໄດ້ຄົນຈຳພວກນັ້ນ, ແຕ່ມັນກໍຈຳເປັນ, ເພາະຄົນລາວບໍ່ເຫັນຄຸນຄ່າ. ຄົນລາວບໍ່ເຫັນຄຸນຄ່າຂອງສາມເຫຼົ່າທະຫານກ້າ. ເຮົາຈຳເປັນຈະຕ້ອງເລືອກພັກເລືອກຝ່າຍ, ເລືອກເອົາຄົນທີ່ເຂົາເຫັນຄຸນຄ່າຂອງສາມເຫຼົ່າທະຫານກ້າເຂົ້າມາເປັນລັດຖະບານ. ຈະເປັນຊາດໃດກໍຕາມ ພີ່ນ້ອງ, ໂຄງການຄືໂຄງການເນາະ. ເອົາ ສ່ຳນີ້ກໍພໍແຫຼະ, ພໍຫອມປາກຫອມຄໍເນາະ. ພົບກັນໃໝ່ໃນອາທິດໜ້າ. ຖ້າທ່ານໃດມັກ ທ່ານໃດຊອບ ກໍກົດໄລກົດແຊກັນຕໍ່ໄປ. ຖ້າໃຜຈະເຂົ້າມາເປັນສະມາຊິກກໍເຂົ້າມາຕອນນີ້, ແຕ່ເມື່ອເຖິງເວລາແລ້ວ ມັນເອັກສະປາຍແລ້ວ ພວກທ່ານເຂົ້າມາບໍ່ໄດ້. ນີ້ຄືກົດເຫຼັກຂອງສາມເຫຼົ່າທະຫານກ້າ. ຂໍຂອບອົກຂອບໃຈ, ພົບກັນໃໝ່ໃນອາທິດໜ້າ.